ມັນຊິໝັ້ນຍືນຫຍັງ ມັນຈິບຫາຍແຫຼະ ມັນບໍ່ໝັ້ນຍືນດອກເຈມ. ຄັນບັກໂປ້ຕີນຕາຍໄປນະ ລົ້ມສະຫຼາຍໄປນະ ລາວກະຍຸບໄປໂລດ. ເພາະເງິນ ມື້ກີ້ນີ້ສະຫຼອງກະເງິນຣັດເຊຍ ມັນເອົາມາສະຫຼອງແລ້ວ ມັນກະເອົາທະຫານລາວໄປ 3,000 ຄົນ. ມັນຊິເອົາໄປຕາຍຢູ່ໃສ? ມັນຊິເອົາໄປຕາຍຢູ່ປຣອກອບກັບບຣຽງສນັ້ນແຫຼະ. ມັນຊິເອົາໄປຕາຍຢູ່ຫັ້ນ ເພາະວ່າມັນຕາຍຫຼາຍທີ່ສຸດ ບັກຣັດເຊຍ ມັນໄປບໍ່ລອດແລ້ວ ມັນໄປບໍ່ລອດອີ່ຫຼີ. ເປັນຄວາມຈິງພີ່ນ້ອງ. ບັກໝາລາວແດງເຂົ້າໄປຄອມເມັນຢູ່ໃນຊ່ອງຂອງໄທ ທີ່ເຂົາເອົາ AI ເວົ້າຫັ້ນນະ ໄປຄອມເມັນ ເພິ່ນຮັບບໍ່ໄດ້ ເພິ່ນຮັບບໍ່ໄດ້. ເປັນຫຍັງຮັບບໍ່ໄດ້? ຮັບບໍ່ໄດ້ວ່າຣັດເຊຍເສຍຫາຍ. ຮັບບໍ່ໄດ້ ເປັນໄປບໍ່ໄດ້ ເພິ່ນວ່າມັນບໍ່ແມ່ນ AI ເວົ້າ ເພິ່ນວ່າຊັ້ນເດ້. ໄປຖຽງ AI ເດ້ເພິ່ນນະ. ກ່ອນເຂົາຊິເອົາ AI ມາເວົ້າ ເຂົາກໍຕ້ອງໄດ້ຂໍ້ມູນ ເຂົາຈັ່ງເວົ້າ. ເຂົາກໍໄປຟັງຊ່ອງຝຣັ່ງ ຊ່ອງອາເມລິກາ ຊ່ອງ CNN ຊ່ອງຂອງຢູໂຣບ ຊ່ອງຂອງຢູເຄຣນ ເຂົາໄປຟັງ ຄືລຸງໄປຟັງນີ້ ເຫັນມາໝົດແລ້ວ ແຕ່ລຸງບໍ່ທັນຢາກເວົ້າ ເລື່ອງຢູເຄຣນ ລຸງບໍ່ຢາກເວົ້າຫຼາຍ ເພາະລຸງຮູ້ແລ້ວວ່າຣັດເຊຍໄປບໍ່ລອດ. ເຮັດແນວໃດກໍໄປບໍ່ລອດ. ມັນເບິດແລ້ວ. ຄົນທຸກວັນນີ້ບໍ່ມີຫຍັງອາຍແມ່ນບໍ່? ແມ່ນ. ຄົນລາວບໍ່ເຄີຍເປັນແບບນີ້ມາກ່ອນເດ້ ນ້ອງທະນະພອນ. ມັນເປັນແກວເບິດແລ້ວ. ສະໄໝລຸງເປັນຍັງໜຸ່ມນະ ໄປລະບ່າວເກເຊັນນະ ມັນເອົາແພຢາງນ້ອຍໆມາຫອບມາກ້ອງໂລດ. ຫາດົງ ນ້ຳດົງ ນ້ຳດົງ ແອງເອີຍ ນ້ຳດົງ ນ້ຳດົງເດືອກ ເດືອກ ນ້ຳດົງເດືອກ ເພິ່ນເວົ້າໄດ໋. ລຳເດ້ ລຳລະ ລຳ ມັນລຳ ລຳ ລຳຫຍັງ ມັນບອກ ລຳອາບັບນັ້ນແຫຼະ ມັນບອກຫັ້ນນະ. ມັນເອົາຜ້າປູຜ້າຢາງມາປູໄດ໋ ຜູ້ສາວນ້ອຍໆງາມໆໄດ້ມານະ. ແຕ່ລຸງບໍ່ສົນໃຈຕອນນັ້ນນະ ບໍ່ສົນໃຈໄປ ໄປເຂົ້າລະບ່າວເກເຊັນນະ. ມັນອັນນີ້ມາໄດ໋ພີ່ນ້ອງເອີຍ. ພວກແກວນີ້ມັນເປັນແບບນີ້ ມັນເປັນມາແຕ່ພຸ້ນ ເຂົາເປັນມາແບບນັ້ນ. ໃສ່ເຊໂລມຊື່ໆກໍ 2 ລ້ານກີບແລ້ວ. ນີ້ແຫຼະ ມັນເບິດແລ້ວ. ແຕ່ກ່ອນໃສ່ຟຣີ ສະໄໝລຸງນີ້ລຸງໃສ່ຟຣີ ນ້ຳເກືອນີ້ໃສ່ຟຣີດອກ ບໍ່ມີຫຍັງ. ໄປຊື້ເອົາຢູ່ໃນຕະຫຼາດ ໃນຮ້ານຢາ ເທົ່າໃດນ້ຳເກືອ? ຈັກກີບ? 100 ກີບ 200 ກີບ. 200 ກີບ ໄປຊື້ເອົາມາ ລຸງໃສ່ໃຫ້ຟຣີ ໃສ່ນ້ຳເກືອນະ ບໍ່ຕ້ອງເຮັດຫຍັງ. ມັນບໍ່ມີຫຍັງດອກພີ່ນ້ອງເອີຍ. ກະລຸງເອົາລູກ ເອົາ ເຫັນແລ້ວບໍ່? ມັນເອົາໄປຂັງ ໄປຂ້າ ໄປແກງຢູ່ດອນທ້າວດອນນາງນັ້ນ ເຫັນແລ້ວບໍ່? ມັນເຮັດນະ ການກະທຳ ການປະພຶດຂອງມັນນະ ຜູກໃສ່ກົກເສົາ ຜູກໃສ່ຕົ້ນໄມ້ ລ່າມໂສ້ ມັນເຮັດ ມັນເຮັດໂຫດບໍ່? ມັນເຮັດຂ້າຄຳຄົນລາວ ແຕ່ຄົນລາວບໍ່ມີຫົວໃຈ ລືມໄວ. ພວກລາວນອກກໍລືມໄວ ພວກລາວໃນກໍຍິ່ງບໍ່ຮູ້ເລື່ອງ. ເກັ່ງແຕ່ກັບຄົນຕົວເອງແມ່ນ ແຕ່ແນວໃດກໍຕາມ ເຮົາຕ້ອງອົບຮົມກັນ ບອກກັນ ເວົ້າກັນ ປາກຕໍ່ປາກ ຫູຕໍ່ຫູຕໍ່ໄປ ພີ່ນ້ອງ. ຂະຫຍາຍຕໍ່ໄປ ຄືລຸງເຮັດນີ້ນະ ແຕ່ລະມື້ແຕ່ລະວັນ. ຄັນຟັງພາສາເວົ້າບໍ່ເຂົ້າໃຈ ກໍຟັງເພງເອົາເດີ. ລຸງເຮັດທັງເພງທັງພາສາເວົ້າ. ເກັ່ງທັງພາສາເວົ້າ. ຟັງເພງເອົາ ພີ່ນ້ອງ. ດັ່ງນັ້ນ ພີ່ນ້ອງເອີຍ ໂລກນີ້ເຂົາກຳລັງປ່ຽນແປງ ເຂົາກຳລັງພັດທະນາ ເຂົາຊິເອົາເອເຊຍເປັນແບບຢູໂຣບ. ເປັນເລື່ອງໂພຊິທີບໃດ໋. ພີ່ນ້ອງຄົນໄທຕ້ອງເຂົ້າໃຈນະ ພີ່ນ້ອງຄົນລາວຄືກັນ ຕ້ອງເຂົ້າໃຈວ່າໃນເອເຊຍນີ້ຕ້ອງເປັນປະຊາທິປະໄຕເທົ່ານັ້ນ. ລຸງກໍເຄີຍບອກແລ້ວ ເລີ່ມຕົ້ນປະເທດໄທເປັນແບບຢ່າງ. ປະເທດໄທເປັນແບບຢ່າງ. ຂ້າພະເຈົ້າບໍ່ຢາກໃຫ້ອິນໂດເນເຊຍ ຂ້າພະເຈົ້າບໍ່ຢາກໃຫ້ມາເລເຊຍເປັນແບບຢ່າງ. ຂ້າພະເຈົ້າຢາກເຫັນປະເທດໄທເປັນໂມເດີນ ເປັນໂມເດີນປະຊາທິປະໄຕ ເພາະມັນພ້ອມແລ້ວ. ຄົນລາວຈະຕາມໄປ ຄົນລາວຈະເດີນຕາມ. ນີ້ ຄົນລາວຕ້ອງເປັນຜູ້ຕິດຕາມໃດ໋. ໃນເອເຊຍນີ້ ຖ້າເປັນປະຊາທິປະໄຕແລ້ວນະ ອາເມລິກາເຂົ້າມານີ້ ຍີ່ປຸ່ນເຂົ້າມານະ ໂມເດີນສຳຄັນທີ່ສຸດ. ກໍມີຍີ່ປຸ່ນ ມີເກົາຫຼີໃຕ້ ເປັນແບບຢ່າງ ເປັນທຶນໃຫຍ່ ເຫັນບໍ່? ເປັນຕົວຢ່າງໃດ໋. ເກົາຫຼີໃຕ້ນີ້ນະ ເຂົາແບ່ງປະເທດເຄິ່ງໜຶ່ງ ມອງໄປເບິ່ງເກົາຫຼີເໜືອ ທຸກຍາກປາກໝອງ ເອົາຄົນໄປຕາຍຢູ່ຢູເຄຣນ. ເຮົາມາເບິ່ງເກົາຫຼີໃຕ້ ຜະລິດອາວຸດຕົວເອງໄດ້ ຜະລິດລົດອອກໄປຂາຍໄດ້ ເຫັນບໍ່? ສັງຄົມນິຍົມບໍ່ມີດອກ ຄອມມິວນິດບໍ່ມີສັງຄົມນິຍົມ ມັນຕົວະຊື່ໆ ມັນຕົວະຊື່ໆ ທ່ານປະຢູນ ບໍ່ມີສັງຄົມນິຍົມນັ້ນນະ. ຄວາມເວົ້າທີ່ວ່າສັງຄົມນິຍົມບໍ່ແມ່ນເດ້. ສັງຄົມທີ່ຊົມນິຍົມທີ່ສຸດ ພວກເຈົ້າຢາກເຫັນສັງຄົມນິຍົມບໍ່? ມາເບິ່ງການາດາເດີ. ປະເທດການາດາເປັນປະເທດສັງຄົມນິຍົມແທ້ໆ. ປົວແຂ້ວກະຟຣີ ໄປໂຮງໝໍກະຟຣີ ມີເງິນສະຫວັດດີການ ມີເງິນເສຍອົງຄະ ມີເງິນບຳນານ ມີເງິນວ່າງງານ. ການາດາ ລັດດູແລເບິ່ງແຍງປະຊາຊົນ. ນີ້ສັງຄົມນິຍົມ. ຄົນທີ່ໄປສັງຄົມນິຍົມ ເຂົາໄປຕັ້ງແຕ່ດົນ ເຂົາບໍ່ໄດ້ປະກາດ. ເຂົາຮ້ອງວ່າ démocratie sociale ຈະເປັນຊ້າຍຈະເປັນຂວາມາ ກໍປະຕິບັດຕາມຫຼັກການທຳມະນູນອັນນັ້ນ. ກໍຈັ່ງຊັ້ນແຫຼະ ຄົນລາວ ພວກນາຍໝໍລາວກໍບໍ່ເປັນໂຕເອງ ທ່ານໝໍລາວກໍບໍ່ເປັນໂຕເອງ ອວດອົງທະນົງໂຕ ຄວາມຮູ້ພໍສ່ຳຫາງອຶ່ງ ອວດອົງທະນົງໂຕ ລຸງຮູ້ ເປັນຫຍັງຊິບໍ່ຮູ້? ຮູ້ ເອົາໂຕເອງ. ຄົນລາວເຮົາເປັນຈັ່ງຊັ້ນ ຄົນດີບໍ່ເອົາ ຄົນດີເຂົາບໍ່ຮັບໃຊ້ລັດ ເຂົາໄປຕັ້ງຄລີນິກໂຕເອງ. ຄົນເຂົ້າມາໃໝ່ບໍ່ຮູ້ຈັກຫຍັງ ເຮັດໄປທົ່ວທີບທົ່ວແດນ. ລຸງຮູ້ເບິດແຫຼະ ເພາະວິຊານີ້ລຸງໄດ້ຮຽນມາເດ້. ມັນກໍເວົ້າຈັ່ງຊັ້ນແຫຼະ. ແລ້ວເລນິນມັນໝັ້ນຍືນແທ້ບໍ່ລະ? ເຈມ ໄປເບິ່ງຄວາມຈິງຕິ ມັນໝັ້ນຍືນແທ້ບໍ່? ໃນຢູໂຣບເຂົາທັບຖິ້ມຈົນໝົດ ໃນຣັດເຊຍກໍບໍ່ມີແລ້ວເລນິນຫັ້ນນະ. ຢູ່ໃສມັນໝັ້ນຍືນ? ລາວແດງນະເປັນກະຊ້າມັນ ເປັນເສດມັນ ເສດສະວະຂອງເຂົາ ເມຖຸນຂອງເຂົາ. ສະບາຍດີແກ້ວສີວິໄລ. ມັນເປັນເສດສະວະຂອງເຂົາ ເອົາມາບູຊາພີ່ນ້ອງ ເອົາເສດຂອງເຂົາມາບູຊາ ເພື່ອບັງໜ້າຢາກຢູ່ໃນອຳນາດ ຢາກຢູ່ໃນອຳນາດ ເອົາມາບັງໜ້າໄວ້. ເຂົາທຳລາຍຖິ້ມເບິດແລ້ວໃນຢູໂຣບນີ້ ກາກ່ຽວຄ້ອນຕີກໍບໍ່ມີ. ໃນຣັດເຊຍນັ້ນນະ ພວກກາກ່ຽວຄ້ອນຕີເອົາມາແປະໃສ່ນະ ແມ່ນເສດຂອງເຂົາເດ້. ແຕ່ລັດຖະບານປູຕິນກໍບໍ່ແມ່ນເດ້ ບໍ່ແມ່ນຄອມມິວນິດ ມັນບໍ່ໄດ້ເປັນຄອມມິວນິດເດ້ ມັນເປັນຜະເດັດການຂວາຈັດເດ້. ນີ້ ຜະເດັດການຂວາຈັດເດ້ ບັກປູຕິນນະ. ບໍ່ໄດ້ແມ່ນຄອມມິວນິດ ບໍ່ໄດ້ແມ່ນສັງຄົມນິຍົມ ບໍ່ແມ່ນເລນິນຈັກດີ້. ດຽວນີ້ມັນເອົາຫົວໂຮຈິມິນມາຕັ້ງໄວ້ ມັນໃຫ້ພວກເຈົ້າຍອມຈຳນົນກົ້ມກາບຕີນບັກເລນິນ ກົ້ມກາບຕີນບັກໂຮຈິມິນ. ມັນໃຫ້ພວກເຈົ້າເປັນແກວ ມັນບັງຄັບໃຫ້ພວກເຈົ້າເປັນແກວ. ມັນໃຫ້ພວກເຈົ້າຍອມຈຳນົນຕໍ່ແກວ. ທຳໄມປະເທດຂະເໝນ ແລະ ລາວ ພະມ້າ ການແພດຈຶ່ງຕ້ອງດ້ອຍພັດທະນາໄຮ້ຝີມື? ມັນບໍ່ແມ່ນຄົນໄຮ້ຝີມືເດີທ່ານປະຢູນ ໄມ່ໃຊ່. ຄົນລາວກໍລະມີຝີມືດີຄືກັນ ແຕ່ພຽງແຕ່ວ່າເຂົາໄປຂ້າໝົດ ເຂົາຄົນດີໄປຂ້າໝົດ ກໍເລີຍເຫຼືອຄົນພວກທີ່ໄມ່ຮູ້ອະໄລ ເຫຼືອນ້ອຍ ຄົນດີມີນ້ອຍ. ມີບໍ່? ມີ. ລູກຫຼານຂອງລຸງກໍເປັນໝໍເປັນຫຍັງຄືກັນ ແຕ່ເຂົາບໍ່ໄດ້ຮຽນ ເຂົາບໍ່ໄດ້ໄປຮຽນຈົບ ເຂົາຖືກກົດດັນໄວ້ ເຂົາຖືກກີດກັນ. ພວກຮຽນຈາກຕ່າງປະເທດມາ ເຂົາກໍບໍ່ຮັບໃຊ້ພັກໃຊ້ລັດ ມັນຈຶ່ງເປັນແບບນີ້. ພວກພັກພວກລັດພວກຫຍັງ ພຸ້ນ ພວກມາແຕ່ປ່າແຕ່ດົງພຸ້ນມາກຳອຳນາດ ມັນກໍເຮັດໄປຕາມຜີບ້າມັນຫັ້ນແຫຼະ. ນັ້ນແຫຼະ ເປັນຫຍັງເຈົ້າໄປເຮັດຈັ່ງຊັ້ນ? ເພື່ອແກວຊິຮູ້ວ່າພົນລະເມືອງລາວມີເທົ່າໃດ. ໄປເຮັດບັດຢູ່ພຸ້ນ ເຂົາຄວບຄຸມພົນລະເມືອງລາວມີຈັກຄົນ ຊື່ຫຍັງ? ແລ້ວເຂົາກໍເຮັດບັດໃຫ້ປະຊາຊົນແກວເອງ. ບັກທອງລຸນມັນເປັນແກວໄປແລ້ວ ບັກສອນໄຊເປັນແກວໄປແລ້ວ ເຂົາກໍໄປເຮັດຢູ່ບ້ານພໍ່ເຂົາພຸ້ນຕົວະ. ໃນເມື່ອບັນຊີຢູ່ພຸ້ນ ໝາຍຄວາມວ່າພົນລະເມືອງ ຂ້ອຍຊິເອົາໃຜໃສ່ ຂ້ອຍຊິໃຫ້ບັດຜູ້ໃດ ກໍແມ່ນຂ້ອຍເປັນຄົນໃຫ້ ບໍ່ແມ່ນເຈົ້າໃຫ້. ນີ້ແຫຼະ ຜູ້ນຳມັນໂງ່ຈ້າລ້າຫຼັງ ມັນຊິຕາຍແລ້ວ. ແນວໃດກໍຕາມພີ່ນ້ອງ ຮອດມື້ພວກເຮົາຈັດການມັນ. ບັກທອງລຸນນີ້ ຈັບໃຫ້ຂ້າພະເຈົ້າ ພີ່ນ້ອງ ຮອດມື້ມັນນະ ຂ້າພະເຈົ້າຊິປາດຫຳມັນອອກມາຕອນນີ້ນະ ຊິປີ້ງຫຳມັນນີ້ນະ. ບ້າ ບັກນີ້ນະ ຕັດເອົາຫຳມັນມາປີ້ງ ບັກນີ້ນະ ເຢັດແມ່ມັນ. ຍັງແຕ່ດັອກເຕີມາຈາກຖ້ຳແມ່ນບໍ່? ດັ່ງນັ້ນພີ່ນ້ອງ ພວກເຮົາຄິດເບິ່ງດູ ເຮົາເປັນລາວນະ ພວກເຈົ້າຄິດຈັ່ງໃດ? ຄົນລາວເຂົາທຳລາຍເບິດ ເຂົາທໍລະມານ ເຂົາໃສ່ຮ້າຍປ້າຍສີ ເຂົາໂຈມຕີ ເຂົາດູຖູກຢຽດຫຍາມຄົນລາວ ແລະພວກເຈົ້າເປັນລາວບໍ່ລະ? ພວກເຈົ້າເປັນລາວ ພວກເຈົ້າບໍ່ຄຽດບໍ່? ບໍ່ມີຫົວໃຈບໍ່? ໄອ້ລາວລີງໜ້າໝາອີໜ້າໃຫຍ່ທີ່ໄປຈາກອາເມລິກາ ໄປຈາກການາດາ ມັນບໍ່ອາຍບໍ່? ຮະ? ຖາມວ່າອີໜ້າໃຫຍ່ໄປຈາກອາເມລິກາ ມຶງມີຄວາມສຸກບໍ່? ອີຫ່າແດກມຶງເອີຍ ຂໍໂທດເດີ. ກູດ່າມຶງຄູ່ມື້ ມຶງມາຮອດອາເມລິກາ ມຶງກໍຊິຕາຍ ມຶງຢູ່ບໍ່ໄດ້ ມຶງຢູ່ບໍ່ເປັນ ມຶງກິນບໍ່ເປັນ ມຶງຢູ່ບໍ່ໄດ້ ກິນບໍ່ເປັນ ອີຫ່າໜ້າໃຫຍ່ຫົວຫຍອງ. ກູຊິດ່າມຶງທຸກມື້ທຸກວັນ ກູຊິສາບຊິແຊ່ງມຶງ ໃຫ້ມຶງຢູ່ບໍ່ໄດ້ກິນບໍ່ເປັນ ບັກໜ້າຈືດຄືກັນ ໃຫ້ມຶງຢູ່ບໍ່ໄດ້ກິນບໍ່ເປັນ ມຶງຕາຍທຸກຕາຍຍາກ. ມຶງໄປສະໜັບສະໜູນພວກໂຈນອັນນີ້ ມຶງໄປສະເຫຼີມສະຫຼອງວັນທີ 2 ທັນວາ ໃຫ້ພວກມຶງນັ້ນດັບຈິບຫາຍວາຍວອດ ພີ່ນ້ອງ. ມັນພວກໝູ່ມັນບໍ່ດີໃຈເດ້ ພີ່ນ້ອງ ເຮົາເວົ້າແບບນີ້ເດ້. ມຶງບໍ່ດີໃຈ ກູກໍບໍ່ສົນດອກ. ນີ້ ນັ້ນແຫຼະ ມັນຊິປົດຊິຫຍັງກະຢ່າ ຄົນດີນະ ມື້ໜຶ່ງກໍຕ້ອງດີ ພີ່ນ້ອງ. ດອກເຕີຄຳເຜີຍ ປານມາໄລທອງ ມື້ໜຶ່ງລາວກໍຕ້ອງໄດ້ເປັນຄົນດີ. ພວກເຮົາກັບໄປເອົາລາວມາ ຕ້ອງໃຫ້ລາວມີກຽດ. ນີ້ ເປັນຈັ່ງຊັ້ນ ພີ່ນ້ອງ. ຄົນລາວຕ້ອງເຮັດດ້ວຍມືໂຕເອງ ທຳດ້ວຍມືໂຕເອງ ພິກປີ້ນແຜ່ນດິນດ້ວຍຝ່າມືຕົວເອງ. ຮູ້ຈັກແລ້ວບໍ່? ຫຼືເຈົ້າຈະມານັ່ງຖ້າໂອກາດ? ເຈົ້າເກີດມາເຈົ້າໄດ້ 100 ປີບໍ? ມີຈັກຄົນເກີດມາຮອດ 100 ປີເຮັດຫຍັງໄດ້ແດ່? ເຈົ້າເຮັດໄດ້ ເຈົ້າປ່ຽນໄດ້ ເຈົ້າເຂົ້າໃຈໄດ້ ຕອນເຈົ້າຍັງມີກຳລັງວັງຊາ ຕອນເຈົ້າຍັງມີຊີວິດ. ເກີດມາຕາຍກໍບໍ່ເສຍດາຍ ຄືລຸງນີ້ໄດ້ເວົ້າໄດ້ວ່າ ໄດ້ເປີດຄວາມຈິງ ໄດ້ເຮັດຄວາມຈິງ ທຸ່ມເທທຸກຢ່າງ ບໍ່ໄດ້ເສຍໃຈແມ້ແຕ່ໜ້ອຍດຽວ. ລຸງເຮັດແບບນີ້ ບຸນແຫ່ງຄ້ຳນຳຊູແມ່ນບໍ່ ອາມິໂກ? ຈະເລີນຂຶ້ນໄປເລື້ອຍໆ ງອກງາມຂຶ້ນໄປເລື້ອຍໆ ອາມິໂກເອີຍ. ບຸນຕາມສະໜອງ ກຳດີສະໜອງ ພີ່ນ້ອງ. ເຮັດດີເທົ່າໃດ ສ້າງເພື່ອບ້ານເພື່ອເມືອງເທົ່າໃດ ຍິ່ງຂ່າວດີມາເລື້ອຍໆ ພີ່ນ້ອງ ຂ່າວດີມາເລື້ອຍໆ ນະ. ສຳລັບລຸງນະ ມີແຕ່ຄວາມສຸກກັບຄວາມສຸກ ໄດ້ຊ່ອຍບ້ານຊ່ອຍເມືອງ ຊ່ອຍເປີດຫູເປີດຕາລູກຫຼານ ເວົ້າຄວາມຈິງສູ່ລູກສູ່ຫຼານ ຮັກລູກຫຼານໃນປະເທດ ເວົ້າຕາມຄວາມຈິງ. ນີ້ແຫຼະ ພວກລາວນອກ ຖ້າໄປມ່ວນນຳແກວບໍ່ຫຼາຍເດີທ່ານເອັນເຊວິສ ມັນບໍ່ຫຼາຍ ພວກທ່ານຢ່າໄປໃສ່ໃຈ. ພວກລາວນອກທີ່ໄປສະເຫຼີມສະຫຼອງວັນທີ 2 ທັນວານະ ບໍ່ຮອດ 1000 ຄົນ ພີ່ນ້ອງ. ຄົນລາວ 2 ລ້ານຄົນໄປ 1000 ຄົນ ບໍ່ສົນໃຈ ເຕະຖິ້ມພວກນີ້ນະ. ເຮົາບໍ່ຕ້ອງການ ອີໜ້າໃຫຍ່ນະ ບໍ່ຕ້ອງການດອກ. ສະບາຍດີນ້ອງລັດດາວອນ. ເຮົາບໍ່ຕ້ອງການ ຄົນລາວ 1000 ຄົນກັບເມືອສະເຫຼີມສະຫຼອງວັນທີ 2 ທັນວານັ້ນນະ ຕາຍໄປແລ້ວຄົນໜຶ່ງ ອີກນຳພວກຕໍ່ໄປກໍຈະຕາຍອີກ ນະ. ເຮົາບໍ່ສົນໃຈ ຄົນ 2 ລ້ານກວ່າຄົນ ເມືອ 1000 ຄົນ ມັນຈະມີປະໂຫຍດອີ່ຫຍັງ? ບໍ່ມີປະໂຫຍດ. ດັ່ງນັ້ນ ການທີ່ເຮົາຮູ້ຈັກຄວາມຈິງ ການທີ່ເຮົາຢູ່ໃນຈຸດຢືນ ແມ່ນແລ້ວ ມັນໄດ້ແຕ່ທາງຊົ່ວແຫຼະ ອັນດັບ 3 ຂອງໂລກ ໃນຄໍຣັບຊັນນະ 89 ເປີເຊັນ ແລ້ວເປັນໜີ້ 300 ກວ່າເປີເຊັນ ພີ່ນ້ອງ ເປັນໜີ້ 300 ກວ່າເປີເຊັນ. ດັ່ງນັ້ນແຫຼະ ກຳດີ ກະທຳດີ ເຮັດເພື່ອລູກເພື່ອຫຼານ ເພື່ອບ້ານເພື່ອເມືອງ ມີຄວາມສຸກຂຶ້ນທຸກວັນ ເຫັນບໍ່ລະ? ມີຄວາມສຸກເດ້ ທຸກສິ່ງທຸກຢ່າງຕອບສະໜອງດ້ວຍຄວາມດີ ພີ່ນ້ອງ. ຂອບໃຈ ສາທຸ ເທວະບຸດ ເທວະດາ ເທວະພົມ ຍົມມະລາດ ດູແລປົກປັກຮັກສາເບິ່ງແຍງຊີວິດຂ້າພະເຈົ້າ ໃຫ້ໄດ້ບອກລູກບອກຫຼານຕໍ່ໄປ. ໃຫ້ໄດ້ໃຊ້